າມາຊົມເນາະ ງານວັນສາກົນຕ້ານເອດ ເຮົາຊິມາສຳພາດແຕ່ລະຄົນວ່າແຕ່ລະຄົນຮູ້ເລື່ອງເອດຫຼາຍໜ້ອຍສ່ຳໃດ ໄປກັນເລີຍ. ຮູ້ບໍ່ວ່າງານນີ້ແມ່ນງານອີ່ຫຍັງ? ກະພໍຫາຂໍ້ມູນຄ່າວໆມາແລ້ວເນາະ ງານນີ້ກະແມ່ນກ່ຽວກັບວັນຕ້ານເອດຂອງສາກົນເນາະ. ໂດຍ ຄັນຊັ້ນເຂົາຂໍຖາມແດ່ ເອດ ໃນຄວາມຄິດຂອງເພິ່ນ ເພິ່ນຄິດວ່າມັນສາມາດຕິດຕໍ່ກັນໄດ້ຈັກຊ່ອງທາງ? ໂອ້ ເຮົາຕາມຄວາມຮູ້ສ່ວນຕົວເຮົາເນາະ ເອດກະໜຶ່ງມານີ້ຕິດຕໍ່ທາງເພດສຳພັນ ສອງມານີ້ອາດຈະແບບໄດ້ຮັບເຊື້ອຈາກຜູ້ທີ່ຕິດເຊື້ອທາງບາດແຜ. ສອງເສັ້ນທາງນີ້ບໍ? ແມ່ນ ເທົ່າທີ່ສຶກສາມາ. ໂດຍ ເອດເນາະ ສາມາດຕິດໄດ້ທັງສາມຊ່ອງທາງ ກໍຄື ໜຶ່ງ ຈາກແມ່ສູ່ລູກ ສອງ ຄືການໃຊ້ເຂັມຮ່ວມກັນ ແລະ ສາມ ການມີເພດສຳພັນໂດຍທີ່ບໍ່ປ້ອງກັນ. ໂດຍ ນ້ອງຂໍຖາມແດ່ໄດ້ບໍ່ ລະຫວ່າງ HIV ກັບເອດ ມີຄວາມແຕກຕ່າງກັນຈັ່ງໃດ? ໂດຍ HIV ເນາະ ກໍຄືເຊື້ອພະຍາດຊະນິດໜຶ່ງທີ່ເຂົ້າໄປທຳລາຍພູມຄຸ້ມກັນຂອງຄົນ. ຖ້າຫາກວ່າຜູ້ທີ່ໄດ້ຮັບເຊື້ອ HIV ກໍຈະໄປທຳລາຍພູມຄຸ້ມກັນຂອງຄົນ ແລ້ວກໍເຮັດໃຫ້ທຳລາຍເມັດເລືອດຂາວ ແລ້ວກໍລະບົບພູມຄຸ້ມກັນຕ່າງໆ. ຖ້າຫາກວ່າຮ່າງກາຍເຮົາຖືກທຳລາຍລະບົບພູມຄຸ້ມກັນ ກໍຈະເຮັດໃຫ້ເປັນພະຍາດເອດ ເຊິ່ງເອດນັ້ນກໍຈະເກີດຈາກການຕິດເຊື້ອ HIV ທີ່ບໍ່ໄດ້ດູແລ ແລະ ຮັກສາ. ພວກນ້ອງຮູ້ສຶກຈັ່ງໃດກັບຄົນທີ່ຕິດເອດມາແລ້ວ ແຕ່ວ່າຮັກສາດີແລ້ວ ພວກນ້ອງຮູ້ສຶກຈັ່ງໃດ? ຮູ້ສຶກວ່າມັນກະບໍ່ໄດ້ອັນນັ້ນຫັ້ນນະ ເພາະວ່າເຂົາເຈົ້າຕິດ ບາງເທື່ອເກີດຈາກທີ່ເຂົາເຈົ້າພາດແດ່ ແລ້ວກະອັນນັ້ນແດ່ ກະບໍ່ໄດ້ຮູ້ສຶກວ່າເຂົາເຈົ້າໜ້າລັງກຽດ ຫຼືວ່າອີ່ຫຍັງ. ແລ້ວນ້ອງເດ? ຮູ້ສຶກວ່າດີແລ້ວທີ່ເຂົາເຈົ້າສາມາດຮັກສາແລ້ວຫາຍ ແລ້ວກະມີປະສົບການ ແລ້ວກະຮູ້ສຶກປ້ອງກັນ ຫຼືວ່າໃຫ້ຄວາມຮູ້ກັບຄົນອື່ນຫຼາຍຂຶ້ນ. ມີຄວາມຮູ້ສຶກຈັ່ງໃດ? ຮູ້ສຶກວ່າເຮັດໃຫ້ພວກເຮົາມີຄວາມຮູ້ໂດຍ ແບບມີປະສົບການຫຼາຍຂຶ້ນ. ໂດຍ ຂອບໃຈສຳລັບນ້ອງໆທັງສາມຄົນເນາະ. ມື້ນີ້ໂຈເອີຍກະມີຂອງເລັກໆນ້ອຍໆມາແຈກໃຫ້ເພື່ອປ້ອງກັນຕົວນ້ອງເອງ. ໂດຍ ນີ້ເດີ ແບ່ງກັນ ແບ່ງກັນ.